ມື້ນີ້ມີສອງເລື່ອງ. ເລື່ອງທຳອິດກໍຄືເຈົ້າໜ້າທີ່ໄອສ໌ໄດ້ບຸກຈັບນັກພະນັນຕີໄກ່ເນາະ, ບຸກໄປຮອດສັງວຽນໄກ່ເລີຍ. ເຮົາຊິພາໄປເບິ່ງວ່າເຈົ້າໜ້າທີ່ໄອສ໌ໄປບຸກສັງວຽນໄກ່ຢູ່ສະຫະລັດອາເມລິກາ ມັນຊິຄືກັບຢູ່ແຖວໂຊນເອເຊຍບ້ານເຮົາ. ເຮລໂລ ສະບາຍດີ ສະບາຍດີຕອນແລງເນາະ, ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດເນາະ. ຕອນນີ້ກໍແມ່ນຕອນຄ່ຳແລ້ວພີ່ນ້ອງ, ກິນເຂົ້າແລງແລ້ວບໍ່? ຄືຊິກິນແລ້ວເນາະ. ແມ່ນລະ ເພາະວ່າຕອນນີ້ກໍເດິກແລ້ວເດ້ນີ້ເນາະ. ແມ່ນ ເດິກແລ້ວ. ສຳລັບບາງລັດກໍຍັງບໍ່ຮອດ 10 ໂມງເທື່ອ. ແມ່ນເນາະ, ຄັນຜູ້ໃດຍັງບໍ່ໄດ້ນອນ ຢ່າລືມມາເບິ່ງຊ່ອງອຸ່ນນີເທັກຊັສເດີ ວ່າອຸ່ນນີມີເລື່ອງເລົ່າ. ມື້ນີ້ເຮົາກໍມີເລື່ອງມາເລົ່າອີກແລ້ວເນາະ. ສອງເລື່ອງໃນມື້ນີ້. ມື້ນີ້ມີສອງເລື່ອງ. ເລື່ອງທຳອິດກໍຄືເຈົ້າໜ້າທີ່ໄອສ໌ໄດ້ບຸກຈັບນັກພະນັນຕີໄກ່ເນາະ, ບຸກໄປຮອດສັງວຽນໄກ່ເລີຍ. ເຮົາຊິພາໄປເບິ່ງວ່າເຈົ້າໜ້າທີ່ໄອສ໌ໄປບຸກສັງວຽນໄກ່ຢູ່ສະຫະລັດອາເມລິກາ ມັນຊິຄືກັບຢູ່ແຖວໂຊນເອເຊຍບ້ານເຮົາບໍ່? ອົດໃຈອີກຈັກໜ້ອຍພີ່ນ້ອງ. ເລື່ອງທີສອງກໍຄືເຈົ້າໜ້າທີ່ໄອສ໌ໄດ້ຈັບຄົນລາວເຮົາອີກແລ້ວ, ແຕ່ວ່າຄົນນີ້ນີ້ ຄະດີຂອງລາວກໍບໍ່ທຳມະດາເດ້ຄົນນີ້. ເຮົາ ກໍຍາວເຕີບເດ້ ຄະດີຂອງລາວກໍໄດ້. ແມ່ນເນາະ, ເຮົາຊິພາໄປເບິ່ງ ເຮົາໄປຟັງຄົນລາວເຮົາກ່ອນຊະເນາະ. ເອົາໄປ ເນາະ. ເຈົ້າໜ້າທີ່ໄອສ໌ໄດ້ໄປຈັບຄົນລາວເຮົາທີ່ຢູ່ລາສເວກັສ, ລາວອາຍຸ 52 ປີ, ໂດຍທີ່ລາວເປັນສະມາຊິກແກ້ງ Asian Boys ຊື່ແກ້ງຂອງລາວ, ລາວເປັນສະມາຊິກຢູ່ໃນແກ້ງເນາະ, ຊື່ວ່າ Asian Boys ແລ້ວຖືກຕັດສິນວ່າມີຄວາມຜິດຖານລັກຊັບ, ມີຄວາມຜິດກ່ຽວກັບອາວຸດປືນ, ມີຄວາມຜິດກ່ຽວກັບຢາເສບຕິດ, ມີຄວາມຜິດກ່ຽວກັບການຂະໂມຍ, ຂີ້ລັກ, ຖືວ່າເປັນຂີ້ລັກຊັບສິນຕ່າງໆເນາະ, ແລ້ວກໍມີຂໍ້ຫາການບຸກລຸກ. ການບຸກລຸກນີ້ອາດຈະເປັນກ່ຽວກັບພວກງັດແງະ ກໍຊິແມ່ນເນາະ, ບຸກລຸກແບບວ່າເຂົ້າໃນເຂດຫວງຫ້າມ ຫຼືວ່າໄປງັດແງະຕາມບ້ານຄົນບໍ່ ແບບຊີ້. ມັນແປໄດ້ກວ້າງຂວາງ ເພາະວ່າມັນເປັນຂໍ້ຫາຄະດີບຸກລຸກ. ກໍຖືວ່າຄະດີຂອງລາວນີ້ຫຼາຍພໍສົມຄວນ. ອັນນີ້ກໍເປັນອີກຂ່າວໜຶ່ງທີ່ຄົນລາວເຮົາແຕ່ລະມື້ແຕ່ລະວັນຖືກເຈົ້າໜ້າທີ່ໄອສ໌ເພິ່ນຈັບກຸມເນາະ, ເພາະວ່າຄະດີຂອງແຕ່ລະຄົນນີ້ຖືວ່າ ຢາກວ່າໜັກເນາະ, ບໍ່ມີຄະດີໃດເບົາເລີຍ, ມີແຕ່ຄະດີໜັກໆຊ່ວງນີ້. ແມ່ນໆ. ອັນນີ້ເຮົາກໍເອົາຈາກແຫຼ່ງຂ່າວໝ່ອງອື່ນເນາະ ພີ່ນ້ອງເນາະ, ເຮົາມາເລົ່າສູ່ກັນຟັງ. ຖ້າແມ່ນເຮົາບໍ່ເລົ່າ ກໍຄົນອື່ນກໍເອົາອອກຄືກັນ. ອໍ ເພາະວ່າມີ ບໍ່ແມ່ນ ຊິວ່າ FC ກໍວ່າແມ່ນ ເພິ່ນມາແນະນຳ ເພິ່ນມາແນະນຳ. ຈະແບບວ່າ ຄ້າຍໆແບບວ່າ ບໍ່ຢາກໃຫ້ເວົ້າເຖິງພີ່ເຖິງນ້ອງເຂົາເຈົ້າຫັ້ນນະ. ເພິ່ນບອກວ່າໃຫ້ເຮົາຢຸດວິຈານ ຢຸດວິຈານມາອອກຂ່າວ. ເຮົາບໍ່ໄດ້ອອກມາວິຈານວ່າຄົນຄົນນັ້ນວ່າເປັນແບບໃດ. ອັນນີ້ເຮົາມາເລົ່າສູ່ກັນຟັງວ່າທຸກມື້ນີ້ເຫດການໃນສະຫະລັດອາເມລິກາ ມັນເກີດຫຍັງຂຶ້ນກັບພີ່ນ້ອງຊາວລາວເຮົາເນາະ. ຄັນຄົນຜິດເຮົາກໍເວົ້າໄປຕາມຄວາມຜິດເນາະ ວ່າເຈົ້າໜ້າທີ່ໄອສ໌ຈັບ ຈັບຍ້ອນຫຍັງ. ເຮົາຊິມາປິດຫູປິດຕາກໍບໍ່ໄດ້ ເພາະວ່າໂຊມັນອອກກວ້າງຂວາງແລ້ວພີ່ນ້ອງ. ຖ້າແມ່ນເຮົາຫ້າມເຮົາໄດ້ ແຕ່ວ່າຜູ້ອື່ນກໍຫ້າມບໍ່ໄດ້ຄືເກົ່າ. ເຮົາຕ້ອງຍອມຮັບຄວາມຈິງວ່າມັນເກີດຫຍັງຂຶ້ນເນາະ. ແມ່ນ ເຮົາກໍມາຟັງນຳກັນເນາະ ເຮົາກໍມາເລົ່າສູ່ກັນຟັງ. ແມ່ນ ເພາະວ່າຫຼາຍຄົນກໍຫຼາຍແນວຄິດ ຕ່າງຄົນກໍຕ່າງຄິດ ຜູ້ໃດຍອມຮັບໄດ້ກໍຮັບ ຜູ້ໃດຍອມຮັບບໍ່ໄດ້ກໍຖືວ່າແມ່ນເລື່ອງຂອງຜູ້ກ່ຽວເອງ. ແມ່ນ ເພາະວ່າຜູ້ກ່ຽວເຮັດ ມີຄະດີມາເນາະ ເຮົາຊິປິດບັງກໍບໍ່ໄດ້. ແມ່ນ ເພາະວ່າໂລກໂຊຊຽວມີເດຍເຂົາເຈົ້າມັນອອກກວ້າງຂວາງ ເຂົາເຈົ້າໂພສອອກຫຼາຍບ່ອນ. ອັນນີ້ເຮົາກໍຕ້ອງໄດ້ຍອມຮັບໄປຕາມສະພາບ. ແມ່ນ ຕາມ ອັນນີ້ມັນກໍປີ 2025 ເນາະ ມັນ ອັນນະ ໂຊຊຽວມີເດຍມັນກໍໄປໄດ້ໄວ. ເຮົາບໍ່ໄດ້ອອກມາວິຈານຄົນລາວນຳກັນ ແຕ່ວ່າເຮົາອອກມາເລົ່າເລື່ອງວ່າ ນະປັດຈຸບັນນີ້ທີ່ລະບອບການເມືອງມັນມີການປ່ຽນແປງແລ້ວ ເຈົ້າໜ້າທີ່ເພິ່ນໄດ້ມີການຈັບກຸມຄົນລາວທີ່ຢູ່ສະຫະລັດ ແບບຜິດກົດໝາຍ ສົ່ງກັບຄືນປະເທດຕົ້ນທາງ. ອັນນີ້ເຮົາກໍຢາກມານຳສະເໜີວ່າມັນເກີດຫຍັງຂຶ້ນກັບພີ່ນ້ອງລາວເຮົາແດ່ເນາະ ພີ່ນ້ອງ. ແມ່ນລະ. ສ່ວນຫຼາຍມັນເກີດຂຶ້ນກັບພີ່ນ້ອງລາວເຮົາ ຄົນທີ່ຢູ່ແບບຜິດກົດໝາຍ ຫຼືວ່າຄົນທີ່ເຮັດຜິດກົດໝາຍຢູ່ນີ້ ກໍຄືເຮົາເລົ່າມານີ້ແຫຼະ. ການເຮັດຜິດຂອງແຕ່ລະຄົນນີ້ ຄະດີຂອງໃຜກໍບໍ່ທຳມະດາ ຍາວເລີຍເນາະ. ແມ່ນ. ສາມສີ່ຄະດີ ມັນບໍ່ແມ່ນຄະດີເບົາ ມັນກໍແມ່ນມີແຕ່ຄະດີໜັກໆ. ອັນນີ້ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງ. ແລ້ວຄົນໃດທີ່ເຄີຍເຮັດຜິດມາກ່ອນ ທີ່ຖືກຄະດີມາກ່ອນ ເຮົາກໍອອກມາເຕືອນວ່າໃຫ້ທຸກຄົນຕຽມຕົວຕຽມພ້ອມວ່າມັນເກີດຫຍັງຂຶ້ນ. ຢ່າງໜ້ອຍຄັນມັນບໍ່ຊ່ອຍຫຼາຍ ມັນກໍຊ່ອຍໜ້ອຍໜຶ່ງ ເພື່ອໃຫ້ຕຽມຕົວ. ເຖິງຈະບໍ່ແມ່ນ ມັນຈະບໍ່ມີຜົນກະທົບຕໍ່ຄົນທີ່ຟັງ ແຕ່ວ່າມັນອາດຈະມີຜົນກະທົບຕໍ່ຄົນໃນຄອບຄົວຂອງຜູ້ກ່ຽວທີ່ຖືກສົ່ງກັບ. ເພາະວ່າຫຍັງ? ຄັນສົມມຸດວ່າເຈົ້າຕຽມຕົວໄວ້ກ່ອນ ຄົນທີ່ຢູ່ຂ້າງຫຼັງ ເຂົາເຈົ້າກໍບໍ່ໄດ້ພົບກັບຄວາມຫຍຸ້ງຍາກ. ແມ່ນ. ມີຄວາມພ້ອມໃນການຈະສູ້ຊີວິດຕໍ່ກັບຄົນທີ່ຢູ່ສະຫະລັດອາເມລິກາ. ສ່ວນຄົນທີ່ໄປຂ້າງໜ້າ ອັນນັ້ນແມ່ນແລ້ວແຕ່ໂຊກຊະຕາກຳ, ອັນນັ້ນແມ່ນຕ້ອງໄດ້ໄປເລີ່ມຕົ້ນຊີວິດໃໝ່, ຕ້ອງໄດ້ປັບຕົວໃໝ່. ຖ້າຫາກວ່າເຮົາຮູ້ໄວ້ກ່ອນລ່ວງໜ້າ, ເຮົາກໍໄດ້ວາງແຜນລ່ວງໜ້າ ເພື່ອເວລາເຮົາເດີນທາງໄປໃນຕໍ່ໜ້າ ເຮົາກໍບໍ່ໄດ້ພົບຄວາມຫຍຸ້ງຍາກຫຼາຍ. ຄິດວ່າເຮົາຊິຖືເບົາກໍບໍ່ໄດ້ ເພາະວ່າໃນຍຸກອັນລັດຖະບານລຸ້ນນີ້ ເຂົາເຈົ້າກວດເຮັດອີ່ຫຼີ. ເຂັ້ມງວດ. ໂອ້ ລາວແຮ່ງເຂັ້ມງວດ. ແມ່ນ. ຄືວ່າສົມມຸດວ່ານຳເບີແຕ່ລະມື້ໃຫ້ຈັບໄດ້ 300 ລາວຍັງບໍ່ພໍໃຈລາວໄດ໋ນີ້. ແມ່ນ. ລາວບອກພະນັກງານລາວເລັ່ງມືໃຫ້ຈັບໄດ້ຫຼາຍກວ່າເກົ່າອີກ. ຫຼັງຈາກທີ່ມີການປະທ້ວງກັນເກີດຂຶ້ນ ຄືຫຼາຍໆຄົນໄດ້ຍິນຂ່າວເນາະ ທີ່ຜ່ານມາອາທິດແລ້ວນີ້ ໄດ້ມີຄົນອອກມາປະທ້ວງກ່ຽວກັບຄວາມບໍ່ພໍໃຈກ່ຽວກັບທີ່ລັດຖະບານຊຸດນີ້ເຂົາເຈົ້າເລັ່ງກວາດລ້າງຄົນທີ່ຢູ່ແບບຜິດກົດໝາຍອອກນອກປະເທດ ເຮັດໃຫ້ ແລ້ວກໍເຮັດຜິດກົດໝາຍ. ແມ່ນ. ເຖິງແມ່ນ 10 20 ປີຜ່ານມາ 30 ປີຜ່ານມາ ເຂົາເຈົ້າກໍ ອັນນີ້ເຂົາເຈົ້າກໍພະຍາຍາມ ກວາດລ້າງ ກວາດລ້າງໃຫ້ເບິດ. ແມ່ນ. ເພາະສະນັ້ນ ພໍ່ຕູ້ທຣຳລາວເລັ່ງ ເລັ່ງມື. ລາວເລັ່ງຍ້ອນວ່າມີຄົນອອກມາປະທ້ວງ ເຮັດໃຫ້ລາວຄິດວ່າ ໂອ້ ລາວຕັດສິນໃຈຖືກລະ ທີ່ວ່າລາວກວາດລ້າງຄົນທີ່ຢູ່ແບບຜິດກົດໝາຍ ແລ້ວຄົນທີ່ຢູ່ນີ້ເຮັດຜິດກົດໝາຍ. ອັນນີ້ແມ່ນສິ່ງທີ່ພໍ່ຕູ້ທຣຳລາວຢ້ຳແລ້ວຢ້ຳອີກ ທີ່ລາວຢາກປະຕິບັດນະໂຍບາຍຂອງລາວເນາະ. ລາວກໍເຮັດແທ້. ແມ່ນ ລາວເຮັດແທ້ທຳຈິງ. ແມ່ນ. ເຮັດໃຫ້ເຫັນ ກໍຄືຄັ້ງທຳອິດທີ່ເຮົາເຫັນເຂົາເຈົ້າສົ່ງຄົນລາວກັບບ້ານເນາະ ກັບປະເທດລາວ ເຮົາກໍບໍ່ນຶກບໍ່ຝັນວ່າ ແມ່ນ ມັນຊິເກີດຂຶ້ນກັບພີ່ນ້ອງລາວເຮົາເນາະ. ຫຼັງຈາກມີຄັ້ງທີໜຶ່ງ ເຮົາກໍຄິດວ່າ ໂອ້ ຖ້າຫາກວ່າມັນມີຄັ້ງທີໜຶ່ງ ມັນອາດຊິມີໜຶ່ງ ສອງ ສາມ. ມັນກໍແມ່ນອີ່ຫຼີ. ມັນກໍແມ່ນອີ່ຫຼີເນາະ. ຄັ້ງທຳອິດສົ່ງສາມຄົນ ຄັ້ງທີສອງກໍສາມ. ແມ່ນ. ຄັ້ງທີສາມ ທີສີ່ລະສົ່ງຫຼາຍໄດ໋ ບັດນີ້ 65 ຄົນ. ຄັ້ງລ່າສຸດທີ່ສົ່ງໄປນີ້ 65 ຄົນເນາະ ແຕ່ວ່າຄັ້ງຕໍ່ໄປໃນມໍ່ໆມານີ້ ມໍ່ໆນີ້ແຫຼະ ເຂົາເຈົ້າກຳລັງລວບລວມຄົນ. ຖ້າຫາກວ່າຄົນເຕັມຈຳນວນທີ່ເຂົາເຈົ້າກະໄວ້ວ່າເຂົາເຈົ້າຈະສົ່ງທໍ່ໃດ ຫຼັງຈາກນັ້ນແຫຼະ ເຂົາເຈົ້າຈະສົ່ງ ສົງໄສຮອບນີ້ຢ້ານຮອດ 100 ຢູ່. ເອີ ເອົາຕິດຕາມ ເນາະ ຂ່າວໄປນຳກັນ ຕິດຕາມໄປນຳກັນເນາະ ພີ່ນ້ອງເນາະ. ອັນນີ້ເຮົາກໍຄາດເດົາບໍ່ໄດ້ ແມ່ນລະ ໃນແຕ່ລະມື້ແຕ່ລະວັນ. ເຮົາໄດ້ຍິນຂ່າວ ຫຼືວ່າໄດ້ຂ່າວ ເຮົາກໍຊິມາແຈ້ງໃຫ້ພີ່ນ້ອງຟັງ. ແມ່ນ. ວ່າມັນເກີດແທ້ຫຼືບໍ່ ເຮົາກໍຕິດຕາມໄປນຳພ້ອມໆກັນ. ແມ່ນ. ຂ່າວຕໍ່ໄປເນາະ ເຮົາຈະພາໄປເບິ່ງວ່າສັງວຽນຕີໄກ່ຢູ່ສະຫະລັດອາເມລິການີ້ ໜ້າຕາມັນເປັນແນວໃດເນາະ ພີ່ນ້ອງ. ໄປເບິ່ງຄລິບນຳກັນເນາະ ພີ່ນ້ອງເນາະ. Hit one and bomb rushes one. He look like he's just gonna stand there. I think I get better than them, bro. ນ້ອງ ມັນມີແຕ່ເຮົາຊິໂຊຮູບໃຫ້ເບິ່ງ. ແມ່ນ. ຮູບແຕ່ລະບ່ອນ ແຕ່ລະບ່ອນ ຄືວ່າສັງວຽນໄກ່ ໝ່ອງອັນນະ ເຂົາເຈົ້າລ້ຽງໄກ່ ໜ້າຕາມັນເປັນແນວໃດ. ແປວ່າເຂົາເຈົ້າຈັບໄດ້ຈັກຄົນເຈົ້າ ຊຸມື້ນີ້ ຕາມທີ່ເພິ່ນອອກຂ່າວ ເຂົາເຈົ້າ ເຈົ້າໜ້າທີ່ໄອສ໌ ລວມກັບເຈົ້າໜ້າທີ່ອັນນະ Homeland Security FBI ຫຼາຍໆເຈົ້າໜ້າທີ່ ລວມທັງເຂົາເຈົ້າມີເຮລິຄອບເຕີອີກ ແມ່ນ ສອງລຳເນາະ. ເພາະວ່າໝ່ອງນີ້ເຂົາເຈົ້າຢູ່ແບບ 5 ເອເກີ ຫຼືວ່າ 7 ເອເກີແລນ ມັນແບບອອກແຖວໆນອກ. ແມ່ນ. ຢູ່ນະລັດອາລາແບມາ. ຖືວ່າມັນເປັນສະຖານທີ່ທີ່ມີຊຽນພະນັນເດ້ນີ້. ແມ່ນ ເພາະວ່າເຂົາເຈົ້າກໍຈັບຕາມາເປັນເດືອນແລ້ວພີ່ນ້ອງ ກ່ອນເຂົາເຈົ້າຊິບຸກລຸກເຂົ້າໄປນີ້ ເຂົາເຈົ້າສືບມາເປັນເດືອນ ດົນເຕີບ ເຂົາເຈົ້າວ່າໃຊ້ເວລາແນວນັ້ນ. ແມ່ນ ເຈົ້າໜ້າທີ່ໄອສ໌ລົງໄປລວບເອົາບັນດາຊຽນພະນັນຕີໄກ່ທັງຫຼາຍ ຈັບໄດ້ 60 ຄົນ ແລ້ວມີຫ້າຄົນເປັນອັນນາ ຖືວ່າເປັນຊິຕິເຊັນ ແມ່ນ ທີ່ເປັນຄົນອາເມລິກາຫ້າຄົນ ແລ້ວ 55 ຄົນທີ່ເຫຼືອນັ້ນແມ່ນຄົນອີລີໂກ ຫຼືວ່າແມ່ນຄົນທີ່ເຂົ້າເມືອງມາແບບຜິດກົດໝາຍ ແລ້ວມີສີ່ຄົນຢູ່ໃນຈຳນວນ 60 ຄົນນັ້ນ ຖືກເຈົ້າໜ້າທີ່ເນລະເທດອອກນອກປະເທດແລະໄປແລ້ວ ແລ້ວກັບເຂົ້າມາໃໝ່ ແລ້ວກໍຖືກຈັບກຸມອີກ ແບບວ່າເຮັດຜິດຊ້ຳແລ້ວຊ້ຳອີກ. ແມ່ນ. ນອກຈາກນັ້ນເຂົາເຈົ້າຍັງໄດ້ຂອງກາງອີກເດ້. ໂອ້. ເຂົາເຈົ້າໄດ້ຂອງກາງເປັນເງິນ 140,000 ໂດລາ ທີ່ເປັນເງິນຂອງກາງເງິນສົດ ແລ້ວກໍຍັງມີອາວຸດປືນອີກຢູ່ໃນຫັ້ນເນາະ. ຖືວ່າ ໂອ້ ຄັ້ງນີ້ຖືວ່າເປັນການຈັບກຸມຄັ້ງຍິ່ງໃຫຍ່ຂອງເຈົ້າໜ້າທີ່ກໍວ່າໄດ້ເນາະພີ່ນ້ອງ. ອັນນີ້ກໍເປັນອີກເຫດການໜຶ່ງທີ່ເຮົາມາເລົ່າໃຫ້ທຸກຄົນໄດ້ຟັງວ່າ ເຈົ້າໜ້າທີ່ໄອສ໌ເອົາທຸກອາຊີບ ເອົາທຸກແບບເນາະ. ເຮັດແທ້ ເຮັດແທ້ທຳຈິງ. ແມ່ນໆ ຖ້າຫາກວ່າມີຫຍັງຄືບໜ້າ ຫຼືວ່າມີຫຍັງຂ່າວຫຍັງໃໝ່ໆ ເຮົາກໍຊິມາເລົ່າໃຫ້ຟັງໃໝ່ເດີພີ່ນ້ອງເດີ. ເວົ້າຫຼາຍມັນກໍຊິເດິກເນາະພີ່ນ້ອງເນາະ. ເອົາໄວ້ຄລິບໜ້າເດີ ເຮົາຊິມາເລົ່າໃຫ້ຟັງໃໝ່ວ່າມັນມີຫຍັງອັບເດດແດ່. ພໍ້ກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍລາໄປກ່ອນເດີ. ໂອເຄ ບາຍບາຍ.